ມາຂວດມັນສວນແລກເນາະ ຂວດສວນແລກກໍໄດ້ຂາຍໄປງວດໜຶ່ງແລ້ວ ງວດໜຶ່ງກໍ ໂອ້ຍ ຄືວ່າມັນປີນີ້ກໍໄດ້ຢູ່ພີ່ນ້ອງ ແຕ່ວ່າຫົວມັນນະ ມັນຄໍລໍເຄເລ ມັນບໍ່ຄ່ອຍໄດ້ໃຫຍ່ເນາະ ຫົວມັນບໍ່ໃຫຍ່ ຫົວມັນນ້ອຍຫຼາຍເນາະ ບໍ່ສົມກັບທີ່ເຮົາຕັ້ງຄວາມຫວັງໄວ້ກັບມັນເນາະ ມັນກໍອັນໜຶ່ງມັນກໍຈັ່ງໃດພີ່ນ້ອງ ມັນບໍ່ທັນຮອດມື້ຮອດຍາມ ມັນຊິເວລາມັນຂວດຫຼືຈັ່ງໃດແຫຼະ ແຕ່ວ່າຊາວບ້ານຊາວເມືອງເຂົາເຈົ້າພາກັນຂວດ ກໍຕ້ອງຂວດພີ່ນ້ອງເອີຍ ເພາະວ່າໃບມັນກໍບໍ່ທັນຫຼົ່ນ ບໍ່ທັນແກ່ ເບິ່ງລຳມັນພີ່ນ້ອງນະ ເຫັນບໍ່ ລຳມັນກໍຖືວ່າບໍ່ທັນໃຫຍ່ປານໃດ ລຳຍັງອ່ອນຢູ່ເດ້ພີ່ນ້ອງເອີຍ ນີ້ກໍ ສວນນີ້ກໍຖືວ່າງັດແລ້ວເບິດແລ້ວເນາະ ເຫຼືອແຕ່ເກັບກອງ ແລ້ວກໍຟັນເນາະ ຟັນເອົາຫົວມັນເນາະ ຫົວກໍບໍ່ໄດ້ໃຫຍ່ປານໃດດອກ ຫົວກໍໄດ້ ຫົວນ້ອຍໆໜຶ່ງ ບໍ່ສົມເລີຍເນາະ ເຫັນແຕ່ໃນຕ່າງປະເທດ ຫົວມັນຝຣັ່ງເຂົານະ ຈະແມ່ນຫົວໃຫຍ່ແທ້ ອັນນີ້ມັນລາວເຮົາພີ່ນ້ອງ ກໍສ່ຳຂອງລາວເຮົານີ້ແຫຼະເນາະ ມາດຕະຖານຂອງລາວເຮົາສ່ຳນີ້ ຫົວຄໍລໍເຄເລນີ້ ປັນຫຳເດັກນ້ອຍເນາະ ນີ້ແຫຼະພີ່ນ້ອງເອີຍ ຕອນແລກກໍຂາຍໄປ ຂວດຝັ່ງນັ້ນແຫຼະ ປະມານ 10 ແຖວເນາະ 10 ກວ່າແຖວ ບັດຕອນນີ້ກໍມາເອົາຝັ່ງນີ້ ຝັ່ງນີ້ກໍຖືວ່າຫົວກໍຫົວນ້ອຍຫົວໃຫຍ່ ແຕ່ວ່າແກມໆກັນກໍມີແຕ່ຫົວນ້ອຍເນາະ ແຕ່ວ່າແປ້ງກໍດີເນາະ ແຕ່ວ່າເສັ້ນແປ້ງກໍດີພີ່ນ້ອງເອີຍ ມັນນີ້ໂອເຄເລີຍແຫຼະເນາະ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ທຸກຄົນ ທັງຝັ່ງໄທຝັ່ງລາວເດີພີ່ນ້ອງເອີຍ ຫຼັງຈາກທີ່ຫ່າງຫາຍໄປຫຼາຍມື້ຫຼາຍວັນເນາະພີ່ນ້ອງເນາະ ມື້ນີ້ມາພົບພໍ້ກັນ ກໍຢູ່ສວນມັນບັດຕານີ້ເນາະ ຫຼັງຈາກທີ່ລົງໄຮ່ລົງນາແລ້ວເນາະ ເກັບກ່ຽວຕ່າງໆນານາ ເຂົ້າຂຶ້ນເລົ້າ ລຽບຮ້ອຍເນາະ ຂາຍເຂົ້າເບິດແລ້ວເນາະພີ່ນ້ອງເນາະ ບັດຕານີ້ກໍມາຕໍ່ຢູ່ສວນມັນເນາະ ມາອັບເດດເບິ່ງນຳກັນພີ່ນ້ອງເອີຍ ເພາະວ່າບ່າວກ້ອງບໍ່ໄດ້ຖ່າຍມາດົນແຮງເນາະ ຫຼາຍໆຄົນກໍ ໂອ້ຍ ຄືບໍ່ຖ່າຍຄລິບໃຫ້ເບິ່ງແດ່ ບັນຍາກາດບ້ານເຮົາ ເພິ່ນກໍວ່າເນາະ ນີ້ແຫຼະພີ່ນ້ອງເອີຍ ສາເຫດທີ່ບ່າວກ້ອງບໍ່ໄດ້ຄ່ອຍຖ່າຍຄລິບເນາະ ຊ່ວງນີ້ເປັນຫຍັງເນາະ ຄືມາຢູ່ສວນພີ່ນ້ອງເອີຍ ມັນບໍ່ມີເວລາແຫຼະ ອັນໜຶ່ງເນາະ ມັນບໍ່ມີສັນຍານພີ່ນ້ອງເອີຍ ສັນຍານນີ້ຂາດຫາຍ ການອັບຄລິບ ອັບຫຍັງຕ່າງໆນະ ມັນລ້າຊ້າເນາະ ມັນບໍ່ຄ່ອຍອຳນວຍຄວາມສະດວກໃຫ້ເຮົາເນາະ ມັນກໍເຮັດໃຫ້ເຮົາແບບ ມັນລົງຍາກ ມັນທໍ້ເນາະ ເລີຍໄປຫາເຮັດອັນອື່ນ ຄືຫຼັກໆເລີຍ ບ່າວກ້ອງກໍຂວດມັນເນາະ ຂວດມັນດຽວນີ້ນະ ແຕ່ວ່າອີກບໍ່ດົນເນາະ ແລ້ວລະດູການເກັບກ່ຽວມັນ ກໍອີກບໍ່ເກີນເດືອນໜຶ່ງດອກພີ່ນ້ອງເອີຍ ໜ້າຊິແລ້ວເບິດເນາະ ແລ້ວກໍຊິໄດ້ເດີນຕາມເສັ້ນທາງທີ່ເຮົາມັກນະ ໃນການຖ່າຍຄລິບ ກໍຝາກພໍ່ໆແມ່ໆ ອ້າຍນ້ອງສູ່ຜູ້ທຸກຄົນເນາະ ທັງຝັ່ງໄທຝັ່ງລາວເນາະ ຕິດຕາມຮັບຊົມບ່າວກ້ອງໄວ້ເນາະພີ່ນ້ອງເນາະ ດຽວໄດ້ເບິ່ງວິຖີຊີວິດບ້ານເຮົານີ້ແຫຼະ ບໍ່ໄດ້ໄປທາງໃດດອກພີ່ນ້ອງເອີຍ ບ້ານເຮົາມັນຢູ່ຈົນມັນອີ່ມໂຕເນາະ ຖ່າຍທອດໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງ ເພິ່ນຢາກຮັບຊົມແນວໃດເນາະພີ່ນ້ອງ ຄອມເມັນເຂົ້າມາເນາະພີ່ນ້ອງເນາະ ເພື່ອບ່າວກ້ອງຈະນຳສະເໜີຖ່າຍທອດໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ ແລະກະວິຖີຊີວິດໃນການປ່ຽນແປງຕ່າງນານາເນາະ ໃນບ້ານໃນເມືອງເຮົາ ໃນ ສປປ ລາວ ບ້ານເຮົາເນາະພີ່ນ້ອງເນາະ ອັບເດດໃຫ້ພໍ່ແມ່ພີ່ນ້ອງທີ່ເພິ່ນຢູ່ທາງຕ່າງປະເທດ ຫຼືຝັ່ງໄທ ຫຼືຢູ່ໂຊນໃດກໍຕາມໃນໂລກນີ້ເນາະພີ່ນ້ອງເນາະ ເຮົາກໍຊິອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະ ຕອນນີ້ນະ ບ່າວກ້ອງນະ ຢູ່ແຕ່ໃນໄຮ່ໃນສວນເນາະ ຄືບໍ່ໄດ້ໄປທາງໃດ ນີ້ແຫຼະພີ່ນ້ອງເອີຍ ກະມາຂວດມັນສວນແລກເນາະ ຂວດສວນແລກກໍໄດ້ຂາຍໄປງວດໜຶ່ງແລ້ວ ງວດໜຶ່ງກໍ ໂອ້ຍ ຄືວ່າມັນປີນີ້ກໍໄດ້ຢູ່ພີ່ນ້ອງ ແຕ່ວ່າຫົວມັນນະ ມັນຄໍລໍເຄເລ ມັນບໍ່ຄ່ອຍໄດ້ໃຫຍ່ເນາະ ຫົວມັນບໍ່ໃຫຍ່ ຫົວມັນນ້ອຍຫຼາຍເນາະ ບໍ່ສົມກັບທີ່ເຮົາຕັ້ງຄວາມຫວັງໄວ້ກັບມັນເນາະ ມັນກໍອັນໜຶ່ງມັນກໍຈັ່ງໃດພີ່ນ້ອງ ມັນບໍ່ທັນຮອດມື້ຮອດຍາມ ມັນຊິເວລາມັນຂວດຫຼືຈັ່ງໃດແຫຼະ ແຕ່ວ່າຊາວບ້ານຊາວເມືອງເຂົາເຈົ້າພາກັນຂວດ ກໍຕ້ອງຂວດພີ່ນ້ອງເອີຍ ເພາະວ່າໃບມັນກໍບໍ່ທັນຫຼົ່ນ ບໍ່ທັນແກ່ ເບິ່ງລຳມັນພີ່ນ້ອງນະ ເຫັນບໍ່ ລຳມັນກໍຖືວ່າບໍ່ທັນໃຫຍ່ປານໃດ ລຳຍັງອ່ອນຢູ່ ແຕ່ວ່າເຮົາກໍຄືວ່າແຫຼະ ຂາດແຄນດ້ວຍເງິນຄຳເນາະ ຊັບສິນກໍເລີ່ມເບິດແລ້ວພີ່ນ້ອງເອີຍເນາະ ເຮົາກໍພາກັນຂວດນີ້ແຫຼະ ມີແຕ່ຝາກພໍ່ແມ່ພີ່ນ້ອງຕິດຕາມຮັບຊົມເບິ່ງເນາະ ວິຖີຊີວິດເຮົາຈະອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມເບິ່ງນຳກັນເນາະ ເພາະວ່າບ່າວກ້ອງບໍ່ໄດ້ຄ່ອຍໄດ້ຖ່າຍຄລິບແລ້ວພີ່ນ້ອງ ແຕ່ວ່າຕອນນີ້ຊິເລີ່ມຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ ອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ຕິດຕາມເນາະ ຫຼາຍໆຄົນໄດ້ຕິດຕາມເພິ່ນກໍ ໂອ້ ຖາມຂ່າວ ຖາມຂ່າວ ບ່າວກ້ອງຄືຫາຍໄປເລີຍເນາະ ບໍ່ຫາຍຈັ່ງໃດພີ່ນ້ອງເອີຍ ມັນຄືເຫດຜົນບ່າວກ້ອງມີຢ່າງດຽວແຫຼະພີ່ນ້ອງ ສັນຍານບໍ່ມີນະ ແລ້ວກະຄອນເທັນນະກໍມີຕະຫຼອດແຫຼະ ຄອນເທັນນະ ແຕ່ວ່າສັນຍານມັນບໍ່ມີ ເວລາຄລິບຍາວໆແລ້ວມັນອັບບໍ່ໄດ້ ອັບແລ້ວມັນກໍເດ້ງອອກ ເດ້ງອອກ ມັນກໍ ສັນຍານເນັດມັນບໍ່ສະຖຽນນະພີ່ນ້ອງເອີຍ. ບ່າວກ້ອງສັ່ງແຕ່ຈຸດດຽວນີ້ແຫຼະ ຢາກໃຫ້ເຂົາເຈົ້າແກ້ໄຂອີ່ຫຼີ ເຮົາກໍເວົ້າໄປບໍ່ໄດ້ເນາະ ແກ້ໄຂກໍໄດ້ໃນຈຸດໆນີ້. ເອົ້າ ພີ່ນ້ອງເອີຍ ນີ້ສວນມັນບ່າວກ້ອງ ດຽວຊິພາພໍ່ແມ່ພີ່ນ້ອງໄປເບິ່ງ ສວນກໍບໍ່ໄດ້ໃຫຍ່ປານໃດດອກເນາະ ສວນໂຕນີ້ເປັນສວນບ້ານເນາະ ເຂົາເອີ້ນສວນບ້ານ ສວນຕີນບ້ານເນາະ. ເດ້ພີ່ນ້ອງເອີຍ ນີ້ກໍ ສວນນີ້ກໍຖືວ່າງັດແລ້ວເບິດແລ້ວເນາະ ເຫຼືອແຕ່ເກັບກອງແລ້ວກໍຟັນເນາະ ຟັນເອົາຫົວມັນເນາະ. ຫົວກໍບໍ່ໄດ້ໃຫຍ່ປານໃດດອກ ຫົວກໍໄດ້ ຫົວນ້ອຍໆໜຶ່ງ ບໍ່ສົມເລີຍເນາະ. ເຫັນແຕ່ໃນຕ່າງປະເທດ ຫົວມັນຝຣັ່ງເຂົານະ ຈະແມ່ນຫົວໃຫຍ່ແທ້. ນີ້ມັນລາວເຮົາພີ່ນ້ອງ ສ່ຳຂອງລາວເຮົານີ້ແຫຼະເນາະ. ມາດຕະຖານຂອງລາວເຮົາສ່ຳນີ້ ຫົວໂຄໂລເຄແລນີ້ ປັນຫຳເດັກນ້ອຍເນາະ. ນີ້ແຫຼະພີ່ນ້ອງເອີຍ ຕອນແລກກໍຂາຍໄປ ຂວດຝັ່ງນັ້ນແຫຼະ ປະມານ 10 ແຖວເນາະ 10 ກວ່າແຖວ. ບັດຕອນນີ້ກໍມາເອົາຝັ່ງນີ້ ຝັ່ງນີ້ກໍຖືວ່າຫົວກໍຫົວນ້ອຍຫົວໃຫຍ່ ແຕ່ວ່າແກມໆກັນກໍມີແຕ່ຫົວນ້ອຍເນາະ ແຕ່ວ່າແປ້ງກໍດີເນາະ ແຕ່ວ່າເສັ້ນແປ້ງກໍດີພີ່ນ້ອງເອີຍ ມັນໂອເຄເລີຍແຫຼະເນາະ. ແຕ່ວ່າມັນບໍ່ຫຼາຍພີ່ນ້ອງເອີຍ ເສຍດາຍແຮງ ລາຄານະໂຄດດີເລີຍແຫຼະປີນີ້ເນາະ. ຢູ່ໃນໝູ່ບ້ານນີ້ ເຂົາມາຮັບຊື້ຮອດໜ້າຮ້ານນີ້ພີ່ນ້ອງ ເອີ້ນຮອດໜ້າ ອັນນີ້ບ່ອນເຮົາຕາກມັນນີ້ 3500 ເນາະ 3500 ຕັນໜຶ່ງນະພີ່ນ້ອງເອີຍ ຕັນໜຶ່ງ ໂຕນໜຶ່ງນະ 3500 ເພິ່ນວ່າ. ກໍຕ້ອງປະມານຫ້າແດດເນາະ ເພິ່ນເອົາຫ້າແດດ ມັນຕາກກໍຕ້ອງກອບ ແຕກເປາະ ແຕກເປາະເນາະ ເພິ່ນວ່ານະ. ທາງນັ້ນກໍນ້ອງເມຍເນາະ ແລ້ວກໍເມຍ ທາງນັ້ນຂວດມື້ນີ້ ຂາດສະມາຊິກໄປສອງຄົນເນາະ ແມ່ເຖົ້າກັບພໍ່ເຖົ້າເນາະ. ແມ່ເຖົ້າໄປວຽກເນາະພີ່ນ້ອງເນາະ ແມ່ນພໍ່ເຖົ້າກໍໄປວຽກຄືກັນເນາະ ໄປວຽກຄົນລະບ່ອນເນາະ. ກໍມີແຕ່ເຮົາເນາະ ເຮັດເອົາສ້າງເອົາພີ່ນ້ອງເອີຍ ພໍ່ແມ່ວາງຮາກຖານໄວ້ໃຫ້ແລ້ວ ເຮັດໄດ້ສ້າງໄດ້ກໍ ໃນອະນາຄົດອາດຊິສະບາຍກໍໄດ້ເນາະພີ່ນ້ອງເນາະ. ຖ້າວ່າມີຄວາມອົດທົນ ບໍ່ມີຄວາມທໍ້ແທ້ ອັນໃດມັນຂັບເຄື່ອນໄປໄດ້ ບາງທີມັນຖືກເສັ້ນຖືກສາຍ ມັນຖືກປ່ອງຖືກຮູມັນເນາະພີ່ນ້ອງເນາະ ມັນອາດຊິຄ່ອຍໆມີເອງມັນເນາະພີ່ນ້ອງເນາະ. ຕອນແລກມັນອາດຊິທຸກຊິຍາກແດ່ຈັກໜ່ອຍ ຄວາມລຳບາກ ມັນສັບສົນຕ່າງໆນານາ ມັນກໍມາຕຸ້ມມາໂຮມກັນ ບາງທີມັນຮອດມື້ຮອດຍາມ ມັນກໍຊິຄ່ອຍໆໄມ້ອອກແລ້ວເນາະພີ່ນ້ອງເນາະ. ຊີວິດບ້ານເຮົາມັນກໍແບບນີ້ແຫຼະພີ່ນ້ອງ ບາງທີກໍຊັກໜ້າບໍ່ເຖິງຫຼັງເນາະ ຖູໆໄປໄຖໆໄປ ບາງບ່ອນ ບາງທີ ບາງມື້ ບາງວັນ ບາງປີເນາະພີ່ນ້ອງເນາະ. ປ່າໄມ້ກໍຍັງຫຼວງຍັງຫຼາຍຢູ່ພີ່ນ້ອງເອີຍ ແຕ່ວ່າເຂົາເຈົ້າກໍພາກັນປູກໄມ້ທົດແທນ ກໍຄືຫຍັງ ພາກັນປູກຢາງເນາະ ປູກຢາງມັນກໍທົດແທນໄດ້ເນາະພີ່ນ້ອງເນາະ. ຕົ້ນໝອກຕົ້ນໄມ້ມັນກໍຊິຊ່ອຍໃຫ້ມີຕົ້ນໄມ້ ມັນກໍບໍ່ຄ່ອຍຮ້ອນປານໃດດອກ ຖ້າເຂົາປູກຢາງຫຼາຍແຮງເນາະ. ປີນີ້ຄືວ່າເຂົາເຈົ້າລົງຢາງລົງຫຍັງຫຼາຍເນາະ ແຕ່ວ່າສວນມັນກໍມີຫຼາຍຄືກັນເນາະພີ່ນ້ອງເນາະ. ແຕ່ວ່າໃນໝູ່ບ້ານນີ້ຫຼັກໆເລີຍກໍມີເຮັດໄຮ່ໄຖນາ ແລ້ວກໍພາກັນເຮັດສວນເນາະພີ່ນ້ອງເນາະ. ເຮັດສວນກໍຄືພືດຫຼັກໆເລີຍກໍປູກມັນເນາະ ປູກຢາງນີ້ຄືກຳລັງລົງມາປີນີ້ເນາະ ປູກຢາງເນາະ ປີກາຍນີ້ເນາະພີ່ນ້ອງເນາະ ທີ່ຄົນ ກໍຄົນມີເງິນນະ ປູກຢາງເນາະ ຄົນມີເງິນເຂົາປູກຢາງ ເພາະວ່າຢາງກໍແພງໆ ພີ່ນ້ອງເອີຍ. ເບ້ຍຕາຂຽວນະ ບໍ່ຮູ້ວ່າບ້ານທາງອື່ນນະ ເຂົາເຈົ້າຂາຍຈັ່ງໃດເນາະ. ຖ້າວ່າຂາຍຖືກກວ່າ 15000 ນະ ຕິດຕໍ່ບ່າວກ້ອງມາແດ່ເດີເນາະ. ຢາກໄດ້ເອົາໄວ້ປູກຄືກັນພີ່ນ້ອງເອີຍ ເພາະວ່າຫາສາຍພັນດີໆມາປູກຢູ່ໃນສວນເຈົ້າຂອງຄືກັນເນາະ. ໃນອະນາຄົດ ບັ້ນປາຍຊີວິດເຮົາ ບາງທີເຮົາມາຢູ່ຕາມໄຮ່ຕາມສວນເນາະ ກໍຢາກໃຫ້ມັນຢູ່ໃນແບບ ຮູບຮ່າງທີ່ເຮົາວາງແຜນໄວ້ ຢາກຢູ່ແບບລະບອບຄອບຄົວນະພີ່ນ້ອງເອີຍ. ຫາຢູ່ຫາກິນເນາະ ຕື່ນເຊົ້າມາເຂົ້າໄຮ່ເຂົ້າສວນ ຕອນແລງມາອອກສວນໄດ້ເງິນເນາະພີ່ນ້ອງເນາະ. ຢາກຢູ່ໃນລະບອບແບບນີ້ເນາະພີ່ນ້ອງເນາະ. ເອົ້າ ນີ້ແຫຼະພີ່ນ້ອງເອີຍ ດຽວອັບເດດເບິ່ງນຳກັນນີ້ແຫຼະພີ່ນ້ອງເອີຍ. ບ່າວກ້ອງກໍໄດ້ເລີ່ມຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງນຳກັນ ເພາະວ່າມັນກໍບໍ່ແມ່ນວ່າຈະ ມັນບໍ່ມີເວລາ ອັນໜຶ່ງກໍ ອັນໜຶ່ງບໍ່ມີເວລານະພີ່ນ້ອງເອີຍ. ແຕ່ວ່າບ່າວກ້ອງກໍບໍ່ຢາກແອບອ້າງວ່າບໍ່ມີເວລາດອກ ກໍວ່າການທີ່ເຮົາມາເປັນຄຣີເອເຕີ ການທີ່ເຮົາມາເປັນຢູທູບເບີເນາະ ມັນກໍຕ້ອງເດີນທາງແບບນີ້ຢູ່ແລ້ວເນາະພີ່ນ້ອງເນາະ. ອັນໜຶ່ງກໍຄວາມທີ່ມັນອຳນວຍຄວາມສະດວກກໍຄືເນັດນີ້ແຫຼະ ມັນບໍ່ ອັນນ່າ ໃຫ້ບ່າວກ້ອງເນາະ ເອື້ອອຳນວຍເລີຍເນາະ. ນີ້ແຫຼະພີ່ນ້ອງເອີຍ ມາຕຽມໄວ້ ລຳເລັມກໍຄືວ່າເກັບໄວ້ເນາະ ແຕ່ນີ້ກໍບໍ່ທັນຊັນໄວ້ເນາະພີ່ນ້ອງເນາະ ບໍ່ທັນເກັບໄວ້ລະອຽດປານໃດ. ທາງນັ້ນກໍຍັງບໍ່ທັນເກັບເນາະ ເກັບໄວ້ໃຫ້ສ່ຽວໃຫ້ຫຍັງ ເທື່ອເພິ່ນຢາກໄດ້ລຳພັນມັນເນາະພີ່ນ້ອງເນາະ. ອັນນີ້ລູກຫຼານເນາະ ນີ້ລູກສາວ ມານອນຢູ່ທົ່ງພີ່ນ້ອງເອີຍ. ມື້ນີ້ເປັນວັນເສົາເນາະ ວັນເສົາ ໃຫ້ເພິ່ນມາພັກຢູ່ພີ້ແຫຼະ. ພວກເຮົາກໍພາກັນມາຂວັດມັນ ເກັບມັນເນາະ. ມື້ອື່ນນະຊິໄດ້ປັ່ນພີ່ນ້ອງເອີຍ. ມື້ນີ້ຂາດສະມາຊິກໄປ ພໍ່ເຖົ້າແມ່ເຖົ້າໄປເນາະ ມັນກໍຊິລ່າຊ້າຈັກໜ່ອຍ. ເອົາ ນີ້ແຫຼະພີ່ນ້ອງເອີຍ ຈັ່ງເບິ່ງນຳກັນເນາະ. ຫົວມັນເຮົາກໍບໍ່ໃຫຍ່ປານໃດດອກເນາະ.